ສະບາຍດີ, ມື້ນີ້ເນາະຈະມາແນະນຳກໍຄືວິທີການກິນສະໝຸນໄພ PP Happy One ຢ່າງຖືກຕ້ອງ ເຮັດແບບໃດເນາະ. ສ່ວນຫຼາຍບາງຄົນນີ້ຊື້ໄປແລ້ວບໍ່ຮູ້ວິທີການກິນ ຄືຈະມາແກະແລ້ວກະສາທິດວິທີການກິນເນາະ ໃຫ້ເບິ່ງເລີຍມື້ນີ້ ແກະໃຫ້ເບິ່ງເລີຍເນາະ. ຄືແກະມາທຳອິດມັນຈະເປັນແບບນີ້ເນາະ, ຢູ່ຂ້າງໃນຈະມີຢູ່ສາມແຜງນຳກັນ, ຂ້າງໃນຈະມີຢູ່ສາມແຜງນຳກັນ. ໂຕນີ້ຈະເປັນສານກັນຊື້ນເນາະ, ອັນນີ້ບໍ່ຕ້ອງກິນ ເອົາຖິ້ມ. ສາມແຜງນຳກັນ. ທາງຫຼັງມັນຈະເປັນແນວນີ້ເນາະ, ເປັນໂຕໜັງສືແບບສະຫຼຽງ PP Happy One ແລ້ວກໍຈະມີວັນເດືອນປີເບິດອາຍຸຢູ່ຂ້າງຫຼັງພ້ອມໂຕໜັງສືສີດຳ. ວິທີການກິນເນາະ ກໍຄືບາງຄົນເນີ້ຍກໍຈະກິນເປັນແຄບຊູນເລີຍ, ແຕ່ສ່ວນຫຼາຍຈະແນະນຳໃຫ້ລູກຄ້າກໍຄືໃຫ້ຕີປະສົມໃສ່ນ້ຳກິນ, ຖອດຝັກມັນອອກເນາະ, ຖອດແຄບຊູນມັນອອກ ແລ້ວກໍຕີປະສົມໃສ່ນ້ຳ. ແຄບຊູນມັນບໍ່ຕ້ອງກິນເນາະ, ເອົາຝຸ່ນມັນນີ້ ເອົາຜົງມັນເນາະ ປະສົມໃສ່ນ້ຳແບບນີ້ ຈະສາທິດໃຫ້ເບິ່ງເລີຍ. ກະປະສົມໃສ່ນ້ຳເນາະ, ປະສົມໃສ່ນ້ຳ ເອົາປະມານໜ້ອຍໜຶ່ງກໍໄດ້. ບາງຄົນນີ້ກະໃສ່ນ້ຳອຸ່ນ, ຖ້າເຮົາມີແບບນ້ຳອຸ່ນກໍໃສ່ນ້ຳອຸ່ນ, ແຕ່ບໍ່ຕ້ອງໃສ່ນ້ຳຮ້ອນຈົນເກີນໄປ ເພາະວ່າດຽວມັນຊິລວກປາກ. ຂະເຍົາໃຫ້ມັນລະລາຍດີໆ ແລ້ວກໍກິນເນາະ. ກິນໃຫ້ໝົດໃນຄັ້ງດຽວເລີຍກໍໄດ້ ແລ້ວກໍກິນນ້ຳຕາມຫຼາຍໆ ມັນຈຶ່ງຈະໄດ້ແບບເຫັນຜົນດີ. ໂຕນີ້ຈະເປັນວິທີການກິນເນາະ, ວິທີການກິນສະໝຸນໄພ PP Happy One ປະສົມໃສ່ນ້ຳແບບນີ້. ຢ່າລືມເວລາຊື້ໄປແລ້ວເນາະ, ບາງຄົນເນີ້ຍໂທມາຖາມວິທີການກິນ ເພາະວ່າສ່ວນຫຼາຍຈະມັກກິນເປັນແຄບຊູນ ຫຼືວ່າກິນເປັນເມັດເລີຍ. ແຕ່ໂຕນີ້ຈະແນະນຳໃຫ້ກໍຄື ຢາກເຫັນຜົນໄວ, ຢາກກິນໄປແລ້ວແບບເກີດຜົນລັບໄວແນວນີ້ຫັ້ນນະ. ແນະນຳໃຫ້ຕີປະສົມໃສ່ນ້ຳກິນ, ໃສ່ນ້ຳອຸ່ນກໍໄດ້, ນ້ຳທຳມະດາກໍໄດ້, ຫ້າມໃສ່ນ້ຳເຢັນກັບນ້ຳຮ້ອນເນາະ. ສະໝຸນໄພໂຕນີ້ມັນຈະຮັກສາກ່ຽວກັບພະຍາດຕິດຕໍ່ທາງເພດສຳພັນ, ຫຼັກໆເລີຍເນັ້ນພະຍາດຕິດຕໍ່ທາງເພດສຳພັນໂດຍລວມເລີຍ. ເປັນຕົ້ນເນາະ ແມ່ນຫອນໄກ່, ຫູດຫອນໄກ່, ຫຼືວ່າໜອງໃນ, ຊິຟີລິດ, ໂລກເລີ່ມ, ກ່ຽວກັບມົດລູກຜູ້ຍິງຕົກຂາວ, ມົດລູກອັກເສບ. ໂຕນີ້ຈະບໍ່ອັນຕະລາຍຕໍ່ສຸຂະພາບເນາະ, ບໍ່ອັນຕະລາຍຕໍ່ສຸຂະພາບ. ບາງຄົນເນີ້ຍມັກຖາມວ່າມີຜົນຂ້າງຄຽງບໍ່? ກິນເຂົ້າໄປຈະບໍ່ມີຜົນຂ້າງຄຽງ ເພາະວ່າໂຕນີ້ນີ້ມັນຈະເປັນສະໝຸນໄພສະກັດຈາກທຳມະຊາດແທ້ 100% ເລີຍ, ຈະບໍ່ມີແບບຜົນຂ້າງຄຽງ. ກິນໄປມັກວິນຮອກວິນຫົວ ບໍ່ໄດ້ເປັນເນາະ. ໂຕນີ້ກິນໄປຈະເຮັດໃຫ້ແບບຮ່າງກາຍດີຂຶ້ນ, ແຂງແຮງຂຶ້ນ, ເພີ່ມເມັດເລືອດຂາວໃນຮ່າງກາຍ, ເຮັດໃຫ້ລະບົບພູມຕ້ານທານໃນຮ່າງກາຍແຂງແຮງຂຶ້ນ. ມີແຕ່ວ່າວິທີກິນ ແລ້ວກໍເລື່ອງໃນການຮັກສາ ມື້ນີ້ຈະມີມາແນະນຳສ່ຳນີ້ກ່ອນເນາະ, ໂອກາດໜ້າຈະມາແນະນຳອີກ.